ມີຊຸດຝຶກອົບຮົມທັກສະພາສາອັງກິດພື້ນຖານດ້ານການສື່ສານໃຫ້ແກ່ພະນັກງານພາຍໃນແຂວງຈຳປາສັກ. ຊຸດຝຶກອົບຮົມພາສາອັງກິດພາຍໃຕ້ຫົວຂໍ້ເສີມທັກສະພື້ນຖານພາສາອັງກິດເພື່ອການສື່ສານໃຫ້ແກ່ພະນັກງານລັດທີ່ແຂວງຈຳປາສັກ ຫຼື Basic English Language and Communication Skills for Champasak Province ໄດ້ຈັດຂຶ້ນໃນວັນທີ 4 ພຶດສະພານີ້ ທີ່ໂຮງແຮມຈຳປາສັກແກຣນ ນະຄອນປາກເຊ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ວິຊຸນ ແກ້ວຄຳຜຸຍ ຫົວໜ້າພະແນກການຕ່າງປະເທດແຂວງ, ມີທ່ານ ມິສຊິສ ໂຈແອນນາ ພີ ເລຂາຕີສະຖານທູດສິງກະໂປປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາຄູອາຈານ, ພະນັກງານຈາກສະຖານທູດສິງກະໂປປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສູນຮ່ວມມືລາວ-ສິງກະໂປ, ບັນດາທ່ານນັກສຳມະນາກອນຈາກພະແນກການ, ຂະແໜງການອ້ອມຂ້າງແຂວງ, ເກົ້າເມືອງ ແລະ ນະຄອນປາກເຊເຂົ້າຮ່ວມ. ເຊິ່ງໃນພິທີ ທ່ານ ວິຊຸນ ແກ້ວຄຳຜຸຍ ຫົວໜ້າພະແນກການຕ່າງປະເທດແຂວງ ໄດ້ກ່າວເປີດຊຸດຝຶກອົບຮົມຢ່າງເປັນທາງການ, ພ້ອມຍົກໃຫ້ເຫັນວ່າ ສຳລັບຫຼັກສູດຝຶກອົບຮົມພາສາອັງກິດໃນຄັ້ງນີ້ ມີຈຸດປະສົງເພື່ອເສີມຂະຫຍາຍຄວາມສາມາດດ້ານພາສາອັງກິດຂອງພະນັກງານລັດຖະກອນ, ກໍຄືຜູ້ເຂົ້າຮ່ວມໃນລະດັບພື້ນຖານ ຫຼື ໃນລະດັບປານກາງ, ເຊິ່ງໄດ້ຮັບການອອກແບບມາໃຫ້ຜູ້ເຂົ້າຮ່ວມໄດ້ຮັບທັກສະ ແລະ ຜົນໄດ້ຮັບໂດຍການຮຽນຮູ້ສະເພາະ, ກໍຄືການຟັງ, ການເວົ້າ, ການອ່ານ ແລະ ການຂຽນ, ເຊິ່ງສອດຄ່ອງກັບຂອບການອ້າງອີງທົ່ວໄປຂອງເອີຣົບ. ສຳລັບພາສາຕ່າງໆໃນລະດັບ A1 ເຊິ່ງເປັນວຽກງານໃໝ່ທີ່ມີຄວາມສຳຄັນໃນການເຄື່ອນໄຫວຕິດພັນກັບການຂົນຂວາຍ, ຍາດແຍ່ງຜົນປະໂຫຍດທາງດ້ານເສດຖະກິດສັງຄົມ, ເພື່ອຕອບສະໜອງໄດ້ຄວາມຮຽກຮ້ອງຕ້ອງການໃຫ້ແກ່ການພັດທະນາປະເທດຊາດໃນໄລຍະໃໝ່. ເຊິ່ງຊຸດຝຶກອົບຮົມຄັ້ງນີ້ຈະເປັນໂອກາດອັນດີໃຫ້ແກ່ພະນັກງານລັດຖະກອນແຂວງຈຳປາສັກທີ່ໄດ້ເຂົ້າຮຽນຫຼັກສູດ, ໄດ້ຮຽນຮູ້ເຂົ້າໃຈກ່ຽວກັບວຽກງານທັກສະການເຈລະຈາຢ່າງເລິກເຊິ່ງ, ເພື່ອຈະໄດ້ສືບຕໍ່ເປັນເຈົ້າການຮ່ວມກັນໃນການປະກອບສ່ວນ ແລະ ສະໜອງຂໍ້ມູນຂ່າວສານອັນສຳຄັນໃນການໂຄສະນາ, ຂົນຂວາຍ ແລະ ດຶງດູດການຄ້າ, ການລົງທຶນ ແລະ ການທ່ອງທ່ຽວຈາກຕ່າງປະເທດເຂົ້າມາພັດທະນາຂົງເຂດທີ່ມີທ່າແຮງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືບັນດາແຂວງໃນຂອບເຂດທົ່ວປະເທດໃຫ້ນັບມື້ນັບຫຼາຍຂຶ້ນ. ການຝຶກອົບຮົມດັ່ງກ່າວຈັດໂດຍສະຖານທູດສິງກະໂປປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບພະແນກການຕ່າງປະເທດແຂວງຈຳປາສັກ ແລະ ຊຸດຝຶກອົບຮົມພາສາອັງກິດໄລຍະສັ້ນ 15 ວັນ ພາຍໃຕ້ຫົວຂໍ້ເສີມທັກສະພື້ນຖານພາສາອັງກິດເພື່ອການສື່ສານໃຫ້ແກ່ພະນັກງານລັດແຂວງຈຳປາສັກ ແມ່ນດຳເນີນແຕ່ວັນທີ 4 ຫາວັນທີ 22 ພຶດສະພາ ຈຶ່ງຈະສຳເລັດ.